ຕອນບ່າຍວັນທີ 23 ເມສາ 2025 ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມມະລາຊະກຸມາລີ ແຫ່ງລາຊະອານາຈັກໄທ ໄດ້ເຄື່ອນຢ້ຽມຢາມໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າຮ່ວມພິທີເປີດນຳໃຊ້ອາຄານຫຼັງໃໝ່. ໃນໂອກາດເດີນທາງມາຢ້ຽມຢາມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 21 ຫາວັນທີ 24 ເມສາ 2025 ໃຫ້ກຽດຕ້ອນຮັບໂດຍພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ ພ້ອມດ້ວຍຄະນະ, ມີອຳນວຍການ, ຄູອາຈານ, ນັກຮຽນໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບຢ່າງສົມກຽດ. ໂອກາດນີ້, ພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕາງໜ້າຄູອາຈານ ແລະ ນັກຮຽນ ໄດ້ລາຍງານກ່ຽວກັບການເຄື່ອນໄຫວຕ່າງໆ ແລະ ແຜນການພັດທະນາຂອງໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ພາຍໃຕ້ການສະໜັບສະໜູນຊ່ວຍເຫຼືອໃນໂຄງການພະລາຊະດຳລິຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມມະລາຊະກຸມາລີ ໃຫ້ຮູ້ວ່າ ໃນຕະຫຼອດໄລຍະ 33 ປີຜ່ານມາ, ນັບແຕ່ປີ 1992 ເຖິງປັດຈຸບັນ, ໂຮງຮຽນແຫ່ງນີ້ໄດ້ຮັບທຶນການສະໜັບສະໜູນຊ່ວຍເຫຼືອພາຍໃຕ້ໂຄງການພະລາຊະດຳລິຂອງກົມສົມເດັດພະເທບ. ນັບຕັ້ງແຕ່ມື້ນັ້ນຈົນມາເຖິງປັດຈຸບັນ, ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບແຫ່ງນີ້ໄດ້ມີການພັດທະນາ ແລະ ມີໃບໜ້າອັນໃໝ່ໃນຫຼາຍໆດ້ານ, ເປັນຕົ້ນແມ່ນມີຫໍພັກສິລິນທອນສີ່ຫຼັງ, ອາຄານຮຽນສິລິນທອນໜຶ່ງຫຼັງ, ເຮືອນຄົວນັກຮຽນໜຶ່ງຫຼັງ, ອາຄານຮຽນຄອມພິວເຕີສອງຫຼັງ ຄືເຮືອນຮຽນຮູ້ສິລິນທອນ, ເຮືອນຮຽນຮູ້ເລີດມິດ, ອາຄານທົດລອງດ້ານວິທະຍາສາດ ແລະ ອຸປະກອນທົດລອງຄົບຊຸດ ມີຊື່ວ່າ ອາຄານໝັ້ນມິດ, ຕິດຕັ້ງເຄືອຂ່າຍສັນຍານອິນເຕີເນັດ ວາຍຟາຍ, ມີໜອງປາແປດໜອງ ແລະ ອື່ນໆ. ໃນໂອກາດທີ່ກົມສົມເດັດພະເທບສະເດັດຢ້ຽມຢາມທາງການສາທາລະນະລັດປະຊາທິປະໄຕປະຊາຊົນລາວ ປີ 2024 ຜ່ານມາ, ກໍໄດ້ສະເດັດຢ້ຽມຢາມໂຮງຮຽນແຫ່ງນີ້ ແລະ ສົມເດັດພະເທບຍັງໄດ້ໃຫ້ການສະໜັບສະໜູນຊ່ວຍເຫຼືອສ້າງຫ້ອງການຄູໜຶ່ງຫຼັງ, ຫໍພັກຍິງໜຶ່ງຫຼັງ ແລະ ມອບອຸປະກອນຮັບໃຊ້ການຮຽນການສອນ, ເຄື່ອງສາຍໂປຣເຈັກເຕີຈຳນວນ 10 ເຄື່ອງ, ລວມມູນຄ່າ 2,735,300 ບາດ. ທັງສອງອາຄານນີ້ແມ່ນໄດ້ເລີ່ມລົງມືກໍ່ສ້າງນັບຕັ້ງແຕ່ທ້າຍເດືອນມີນາເຖິງທ້າຍເດືອນຕຸລາ 2024 ແມ່ນສຳເລັດ, ລວມມູນຄ່າການກໍ່ສ້າງທັງໝົດ 2,231,000 ບາດ. ນອກຈາກນັ້ນ, ຍັງໄດ້ຮັບການຊ່ວຍເຫຼືອໃນການສ້ອມແປງໂຮງງານນ້ຳດື່ມໃນປີ 2024 ລວມມູນຄ່າການສ້ອມແປງແມ່ນ 230,000 ບາດ. ພິເສດ, ໂຮງຮຽນຍັງໄດ້ຮັບທຶນການສຶກສາລະດັບປະລິນຍາຕີ ເພື່ອໄປສຶກສາຕໍ່ຢູ່ທີ່ລາຊະອານາຈັກໄທ ຈຳນວນແປດທຶນ, ມີສາຂາໄອທີຫ້າທຶນ ແລະ ນິຕິວິທະຍາສາດສາມທຶນ. ສະນັ້ນ, ເພື່ອຕອບສະໜອງຕໍ່ວຽກງານການຮຽນການສອນໃນໄລຍະໃໝ່, ກໍຄືການບຳລຸງກໍ່ສ້າງນັກຮຽນໃຫ້ມີຄຸນນະພາບ ແລະ ມີຄວາມຮູ້ຄວາມສາມາດທຽບເທົ່າກັບສາກົນ, ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ວາງທິດທາງແຜນການໃນຕໍ່ໜ້າ ເປັນຕົ້ນ ການບໍລິຫານຈັດການການຮຽນການສອນ, ວຽກງານໂພຊະນາການ ແລະ ວຽກງານກາຍະກຳ ແລະ ສິລະປະວັນນະຄະດີ ເພື່ອປັບປຸງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກໃນດ້ານຕ່າງໆ ເປັນຕົ້ນ ແມ່ນການກໍ່ສ້າງອາຄານຮຽນ ແລະ ອຸປະກອນການຮຽນການສອນໃຫ້ມີຄວາມທັນສະໄໝ, ສ້າງ ແລະ ປັບປຸງເສັ້ນທາງແຕ່ລະເສັ້ນທາງເລກທີ 13 ເໜືອ ຫາໂຮງຮຽນ, ກໍ່ສ້າງກຳແພງ, ສ້ອມແປງ ແລະ ບຳລຸງຮັກສາໂຮງງານນ້ຳດື່ມໃຫ້ນຳໃຊ້ໄດ້ຢ່າງຕໍ່ເນື່ອງ, ຕິດຕັ້ງກ້ອງວົງຈອນປິດ ແລະ ອື່ນໆ. ເນື່ອງໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ພົນໂທ ກົງທອງ ພົງວິຈິດ ຕາງໜ້າຄູອາຈານ ແລະ ນັກຮຽນ ຂໍສະແດງຄວາມຂອບໃຈເປັນຢ່າງສູງ ແລະ ຮູ້ບຸນຄຸນມາຍັງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມມະລາຊະກຸມາລີ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໃນຕະຫຼອດໄລຍະຜ່ານມາ ທັງໝົດເຫຼົ່ານີ້ລ້ວນແຕ່ໄດ້ປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມ ບຳລຸງກໍ່ສ້າງຊັບພະຍາກອນມະນຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບເຂັ້ມແຂງ, ເຮັດໃຫ້ໂຮງຮຽນແຫ່ງນີ້ມີໃບໜ້າອັນໃໝ່ຍິ່ງໃຫຍ່ກວ່າເກົ່າ ແລະ ໄດ້ຮັບຜົນສຳເລັດໃນທຸກໆດ້ານເປັນກ້າວໆມາ ແລະ ຫວັງຢ່າງຍິ່ງວ່າ ໂຄງການອັນເນື່ອງມາຈາກພະລາຊະດຳລິຂອງກົມສົມເດັດພະເທບ ຈະສືບຕໍ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນໃນໂອກາດຕໍ່ໆໄປ. ພ້ອມດຽວກັນນີ້ ກໍຫວັງຢ່າງຍິ່ງວ່າ ຈະໄດ້ມີໂອກາດຖວາຍການຕ້ອນຮັບການສະເດັດຢ້ຽມຢາມຂອງກົມສົມເດັດພະເທບໃນໂອກາດໜ້າຕື່ມອີກ. ເນື່ອງໃນໂອກາດປີໃໝ່ລາວ ແລະ ບຸນສົງການໄທ ທີ່ຫາກໍສິ້ນສຸດບໍ່ດົນນີ້ ແລະ ຍັງເປັນເດືອນສິລິມົງຄຸນແຫ່ງວັນຄ້າຍວັນພະລາຊະສົມພົບຂອງກົມສົມເດັດພະເທບຄົບຮອບ 70 ປີ, ຂ້າພະເຈົ້າພ້ອມດ້ວຍຄູອາຈານ ແລະ ນັກຮຽນໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ຂໍພອນໄຊຍະມົງຄຸນອັນປະເສີດແດ່ສົມເດັດພະກະນິດຖານທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມມະລາຊະກຸມາລີ ຈຶ່ງມີພະວໍລະກາຍແຂງແຮງ, ມີພະກະເສມສຳລານຍິ່ງຍືນນານ ແລະ ສືບຕໍ່ເປັນຮົ່ມໂພຮົ່ມໄຊໃຫ້ແກ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ, ກໍຄືການຮັດແໜ້ນສາຍພົວພັນໃນລະດັບການເປັນຄູ່ຮ່ວມຍຸດທະສາດ ເພື່ອເປັນການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດ, ກໍຄືປະຊາຊົນສອງຊາດລາວ ແລະ ໄທ ໄປຊົ່ວກາລະນານ. ຈາກນັ້ນກໍໄດ້ຮ່ວມພິທີຕັດແຖບຜ້າເປີດນຳໃຊ້ອາຄານຫໍປະຊຸມຫຼັງໃໝ່ຂອງໂຮງຮຽນວັດທະນະທຳປ້ອງກັນຄວາມສະຫງົບຢ່າງເປັນທາງການ.